ເດີນທາງມາຮອດວັນທີ 13 ຂອງປີ 2026 ແລ້ວ. ມື້ນີ້ກໍເປັນມື້ເສັງມື້ທີສອງຂອງພະແນກຟ້ອນຂອງເຮົາ. ຝົນກໍເກັບເອົາບັນຍາກາດກ່ອນເສັງມື້ອື່ນມາໃຫ້ທຸກຄົນໄດ້ເບິ່ງກັນ. ອັນນີ້ມື້ສຸດທ້າຍຂອງແທ້, ມື້ອື່ນເສັງແລ້ວຈ້າ. ອາການມື້ນີ້ນະແມ່ນເສັ້ນບ່າຍຶດ. ມື້ວານນີ້ຊ້ອມໜັກ, ຊ້ອມແບກ, ຊ້ອມຍົກຫຼາຍ. ໃກ້ຊິເສັງແລ້ວ, ມື້ອື່ນຊິລອດບໍ່ນໍ? ເສັງແລ້ວບໍ່ແມ່ນຊິຈັບໄຂ້ພຸ້ນຫວາ? ຄັນວ່າຈັບໄຂ້ນີ້ກໍວ່າບໍ່ແປກດອກ, ເພາະວ່າແບກກັນໄປແບກກັນມາ, ເບິ່ງທ່າແຕ່ລະທ່າພາກັນເຮັດ ແຕ່ທ່າພິດສະດານທັງນັ້ນເລີຍ. ແຕ່ກໍກວ່າຊິພາກັນຊ້ອມກັນແບກກັນໄດ້ນີ້ກໍບໍ່ແມ່ນງ່າຍ. ຕອນນີ້ກໍໄດ້ແຕ່ພາກັນເລັ່ງຊ້ອມສຸດຊີວິດເພື່ອໃຫ້ທັນເສັງມື້ອື່ນ. ຜູ້ເບິ່ງທໍ້ນຳບໍ່, ຜູ້ເຮັດນີ້ທໍ້ກໍທໍ້ບໍ່ໄດ້. ມາເບິ່ງກັນວ່າຈະຈັກຮອບ. ຮອບທີສາມແລ້ວ. ສີ່ແລ້ວເດີ. ແບກກັນໄປເປັນ 10 ກວ່າຮອບຈຶ່ງຈະຂຶ້ນໄດ້ ເຮັດໄດ້. ຂໍສາລະພາບເລີຍວ່າສະພາບຮ່າງກາຍຕອນນີ້ນີ້ກໍຄືບໍ່ໄຫວແຮງ. ແຕ່ກໍຕ້ອງໄດ້ອົດເອົາ. ເຫຼືອມື້ນີ້ຊ້ອມມື້ສຸດທ້າຍແລ້ວ. ໄດ້ຮຶບໆໃສ່ກັນຢ່າງດຽວ. ງົມກັນໄປງົມກັນມາຢູ່ນີ້ແຫຼະ ສາມຄົນພວກຂ້ອຍ. ຕັດພາບມາທີ່ຊ່ວງແລງ ມາເບິ່ງພວກນ້ອງໆເສັງຕໍ່. ນີ້ກໍຍັງແມ່ນຄິວຂອງນ້ອງໆຊັ້ນຈຸງເກີບ ຫຼືວ່າຊັ້ນກາງເສັງຄືເກົ່າ. ຫ້ອງນີ້ມີແຕ່ຄົນງາມໆ ໜ້າຮັກໜ້າຮັກທັງນັ້ນເລີຍ. ມີແຕ່ຄົນຫຸ່ນນ້ອຍໆ ແອວກິ້ວໆ. ຕັດພາບມາທີ່ເຮົາ. ເຮົາກໍເຄີຍມີ ເຮົາກໍເຄີຍຜ່ານມາ ນ້ຳໜັກ 40 ປາຍ. ຕອນນີ້ໃຫ້ມັນໄດ້ 50 ຕົ້ນໆນີ້ກໍຖືວ່າດີທີ່ສຸດແລ້ວ. ຂະໜາດຊ່ວງເສັງຄິດຫຼາຍ ລົງມາ 2-3 ກິໂລກໍຍັງແອວບໍ່ກິ້ວທໍ່ນ້ອງໆເພິ່ນເດ້. ໃຫ້ເບິ່ງເທື່ອລະຄົນເລີຍນີ້ ຄວາມງາມ ຄວາມສູງ. ແລ້ວຈາກຫ້ອງນ້ອງໆຜູ້ຍິງກໍມາຕໍ່ຫ້ອງນ້ອງໆຜູ້ຊາຍກັນ. ຫຸ່ນແຕ່ລະຄົນກໍບໍ່ແພ້ຫ້ອງຜູ້ຍິງເລີຍ. ຫຼັງຈາກທີ່ນ້ອງໆຜູ້ຊາຍເສັງແລ້ວເບິດທຸກຢ່າງ, ເຮົາກໍໄດ້ມີການຊ້ອມບັນເລອີກບາດໜຶ່ງ. ກັບມາຫ້ອງຍ້ອມໃຈດ້ວຍຕົ້ມໝີ່ໝໍ້ໃຫຍ່ໆແບບນີ້ເລີຍ. ສິ່ງທີ່ເສົ້າໃຈທີ່ສຸດໃນຕອນນີ້ກໍຄືກັບມາຈາກຊ້ອມແລ້ວຄໍເຄັດ ແລ້ວມີໄຂ້ຂຶ້ນອີກ. ຈະໄດ້ພາວະນາຢ່າງດຽວວ່າມື້ອື່ນອາການຈະດີຂຶ້ນ. ຊ່ວຍເປັນກຳລັງໃຈໃຫ້ແດ່ເດີ.